ຢາກເປີດບັນຊີເພີ່ມ ແຕ່ບໍ່ຢາກເຂົ້າໄປທະນາຄານ ຕ້ອງເຮັດແນວໃດ? ຂໍແນະນຳຟັງຊັນໃໝ່ໃນແອັບ BCEL One ເປີດບັນຊີດ້ວຍຕົນເອງ, ບໍ່ວ່າຈະເປັນສະກຸນເງິນກີບ, ບາດ, ໂດລາ ຫຼື ຢວນ ກໍສາມາດເປີດໄດ້ດ້ວຍຕົນເອງ. ສະດວກ, ປອດໄພ, ເປີດໄດ້ທຸກທີ່ທຸກເວລາຕະຫຼອດ 24 ຊົ່ວໂມງ, ເປີດໄດ້ທັງບັນຊີຝາກປະຢັດ ແລະ ບັນຊີຝາກມີກຳນົດ. ທີ່ສຳຄັນ, ສາມາດເອົາບັນຊີເງິນກີບແລກປ່ຽນເພື່ອເປີດເປັນບັນຊີເງິນບາດ, ໂດລາ ຫຼື ຢວນໄດ້. ສຳລັບບັນຊີທີ່ເປີດດ້ວຍຕົນເອງຜ່ານ BCEL One ນີ້ ແມ່ນມີ QR ແລະ ສາມາດໃຊ້ເຄື່ອນໄຫວໄດ້ຄືກັບບັນຊີທີ່ໄປເປີດຢູ່ທະນາຄານໄດ້ທຸກປະການເລີຍ. ດຽວຄລິບນີ້ຈະສາທິດຂັ້ນຕອນການເອົາບັນຊີເງິນກີບແລກປ່ຽນເພື່ອເປີດເປັນບັນຊີເງິນບາດດ້ວຍຂັ້ນຕອນງ່າຍໆຜ່ານ BCEL One. ຂັ້ນຕອນທຳອິດ, ຫຼັງຈາກເຂົ້າສູ່ລະບົບ BCEL One ໃຫ້ເລື່ອນຊອກຫາເມນູເປີດບັນຊີໃໝ່, ກົດໄປທີ່ເມນູເປີດບັນຊີໃໝ່. ຫຼັງຈາກນັ້ນ, ກົດແທັບເປີດບັນຊີໃໝ່. ກົດປຸ່ມສະແກນໃບໜ້າເພື່ອຢືນຢັນຕົວຕົນ ໂດຍປະຕິບັດຕາມຄຳແນະນຳທີ່ຢູ່ເທິງໜ້າຈໍ. ກົດເລືອກປະເພດບັນຊີທີ່ທ່ານຕ້ອງການຈະເປີດ, ເປີດບັນຊີຝາກມີກຳນົດ ຫຼື ຝາກປະຢັດ. ຕົວຢ່າງໃນຄລິບນີ້ຈະເປີດເປັນປະເພດບັນຊີຝາກປະຢັດສະກຸນເງິນບາດ, ໃຫ້ກົດໄປທີ່ບັນຊີຝາກປະຢັດ. ອ່ານເງື່ອນໄຂ ແລະ ຂໍ້ກຳນົດໃຫ້ລະອຽດ. ຫຼັງຈາກນັ້ນໃຫ້ກົດຍອມຮັບເງື່ອນໄຂ. ກວດສອບຂໍ້ມູນສ່ວນຕົວຂອງທ່ານວ່າຖືກຕ້ອງຫຼືບໍ່, ເຊິ່ງຂໍ້ມູນນີ້ຈະຖືກນຳໃຊ້ສຳລັບບັນຊີໃໝ່ຂອງທ່ານ. ກໍລະນີຢາກປ່ຽນແປງຂໍ້ມູນ, ແມ່ນຕ້ອງເຂົ້າປ່ຽນແປງຢູ່ປ່ອງບໍລິການຂອງ BCEL. ກົດຢືນຢັນຄວາມຖືກຕ້ອງ ແລ້ວກົດຕໍ່ໄປ. ກົດເລືອກສະກຸນເງິນທີ່ທ່ານຕ້ອງການຈະເປີດ ເຊັ່ນ ກີບ, ບາດ, ໂດລາ ຫຼື ຢວນ. ກົດເລືອກບັນຊີຕົ້ນທາງທີ່ທ່ານຕ້ອງການຈະໃຫ້ໂອນເງິນເຂົ້າບັນຊີທີ່ເປີດໃໝ່. ຈຳນວນເງິນທີ່ໃຊ້ໃນການເປີດບັນຊີຂັ້ນຕ່ຳແມ່ນ 50,000 ກີບ, 500 ບາດ, 10 ໂດລາ ແລະ 50 ຢວນ. ກໍລະນີເປັນການແລກປ່ຽນຈາກບັນຊີເງິນກີບ ແມ່ນຈະສາມາດແລກປ່ຽນສະເພາະຂັ້ນຕ່ຳທີ່ໃຊ້ເປີດບັນຊີເທົ່ານັ້ນ. ກົດເລືອກເພີ່ມບັນຊີໃສ່ບັດ ເພື່ອໃຫ້ບັນຊີສາມາດເຄື່ອນໄຫວໃນແອັບ BCEL One ໄດ້. ກໍລະນີເລືອກບໍ່ເພີ່ມໃສ່ບັດ ແມ່ນທ່ານຈະບໍ່ສາມາດເຄື່ອນໄຫວຜ່ານ BCEL One ໄດ້. ທ່ານຈະໄດ້ຮັບພຽງປຶ້ມບັນຊີ ແລະ ຕ້ອງໄປເຄື່ອນໄຫວຢູ່ເຄົາເຕີບໍລິການຂອງທະນາຄານເທົ່ານັ້ນ. ກົດເລືອກເພີ່ມໃສ່ບັດ ແລະ ເລືອກບັດທີ່ທ່ານຕ້ອງການຈະເພີ່ມໃສ່. ທ່ານຈະເພີ່ມບັນຊີໃສ່ບັດ ATM ໄດ້ ກໍຕໍ່ເມື່ອບັດນັ້ນຍັງບໍ່ເຕັມສີ່ບັນຊີ. ຖ້າວ່າເຕັມສີ່ບັນຊີແລ້ວ, ທ່ານຕ້ອງໄປແຈ້ງອອກບັດຢູ່ທະນາຄານເພີ່ມ. ຫຼັງຈາກກົດຢືນຢັນເພີ່ມໃສ່ບັດແລ້ວ, ໃຫ້ກວດລາຍລະອຽດຄືນ, ຫຼັງຈາກນັ້ນໃຫ້ກົດບັນທຶກ. ພຽງເທົ່ານີ້ກໍຖືວ່າສຳເລັດຂັ້ນຕອນການເປີດບັນຊີໃໝ່ດ້ວຍຕົນເອງຜ່ານແອັບ BCEL One. ສາມາດນຳໃຊ້ບັນຊີເຄື່ອນໄຫວຮັບເງິນໂອນເງິນໄດ້ເລີຍ ແລະ ສາມາດເປີດບັນຊີສະກຸນອື່ນໆເພີ່ມໄດ້ ໂດຍປະຕິບັດຕາມຂັ້ນຕອນດຽວກັນ. ສຳລັບປຶ້ມບັນຊີ ແມ່ນທ່ານຈະໄດ້ຮັບເປັນປຶ້ມບັນຊີແບບເອເລັກໂທຣນິກໃນແອັບ BCEL One.